ສະບາຍດີພີ່ນ້ອງ ຂໍຕ້ອນຮັບເຂົ້າສູ່ຊ່ອງທິບແຊນແນວເດີພີ່ນ້ອງ. ໃນຄລິບນີ້ທິບກະຊິພາພີ່ນ້ອງມາຫາແຮງບັນດານໃຈໃນການສູ້ຊີວິດ. ພໍດີວ່າທິບໄດ້ຜ່ານໄປເຫັນເລື່ອງລາວຂອງຜູ້ຍິງຄົນໜຶ່ງທີ່ວ່າເພິ່ນເປັນແມ່ຄ້າອອນລາຍ ແລະເພິ່ນນີ້ກະພະຍາຍາມທີ່ຈະສ້າງຕົວຕົນ ຫຼືວ່າຂາຍອອນລາຍ ແຕ່ກະບໍ່ປະສົບຄວາມສຳເລັດ. ແຕ່ລາວກໍຍັງບໍ່ເຄີຍຍອມແພ້ ແລ້ວກໍພະຍາຍາມທີ່ຈະຫາແນວໃໝ່ໆມາຂາຍຢູ່ຕະຫຼອດເວລາ. ເຊິ່ງທິບກໍໄດ້ຜ່ານມາເຫັນຄລິບນີ້ໂດຍບັງເອີນ ແລະທິບກໍຢຸດຟັງ ແລ້ວກໍໄດ້ຟັງຈົນຈົບເນາະ. ເຊິ່ງກໍມີຫຼາຍ EP ດ້ວຍກັນທີ່ລາວນຳມາເລົ່າຕໍ່ໆກັນຫັ້ນນະພີ່ນ້ອງ. ອາດຈະເປັນຄລິບທີ່ບໍ່ໄດ້ຍາວປານໃດ ແຕ່ວ່າເລື່ອງລາວທີ່ໄດ້ນຳມາເລົ່າກໍໃຊ້ທັງເວລາ ກຳລັງແຮງກາຍແຮງໃຈ ຫຼືວ່າຕົ້ນທຶນທີ່ແລກມາດ້ວຍປະສົບການທີ່ມາເລົ່າໃຫ້ທຸກຄົນໄດ້ຟັງໃນຄລິບນີ້ເນາະ. ທິບກໍຢາກມາໃຫ້ພໍ່ແມ່ພີ່ນ້ອງໄດ້ຟັງ ການສູ້ຊີວິດບາງທີ ຫຼືວ່າບາງຄົນກວ່າຊິປະສົບຄວາມສຳເລັດໃນເລື່ອງໃດເລື່ອງໜຶ່ງມາ ກໍບໍ່ແມ່ນເລື່ອງງ່າຍ ກະດັ່ງຄືຊີວິດຂອງແມ່ຄ້າຄົນອອນລາຍຄົນນີ້. ເຊິ່ງປັດຈຸບັນນີ້ທິບກໍບໍ່ຮູ້ວ່າເພິ່ນປະສົບຄວາມສຳເລັດໃນລະດັບໃດຫຼືບໍ່ເນາະ. ເທົ່າທີ່ເບິ່ງກໍໜ້າຈະຍັງເນາະ ແຕ່ວ່າລາວກໍຍັງມີຄວາມພະຍາຍາມໃນການທີ່ຈະເປັນແມ່ຄ້າອອນລາຍຕໍ່ໄປຫັ້ນນະ. ຫຼາຍຄົນທີ່ເຫັນເນາະ ກໍຄືໃນທາງຝັ່ງລາວນີ້ກໍມີຫຼາຍຄົນທີ່ປະສົບຄວາມສຳເລັດໃນການຂາຍອອນລາຍ ແຕ່ວ່າມັນກໍບໍ່ແມ່ນທຸກຄົນ. ສ່ວນຫຼາຍເຮົາຊິໄດ້ເຫັນແຕ່ຄົນທີ່ປະສົບຄວາມສຳເລັດແລ້ວອອກມາແຊແມ່ນບໍ່? ແຕ່ວ່າຍັງບໍ່ທັນໄດ້ເຫັນອີກດ້ານໜຶ່ງຂອງແມ່ຄ້າຄົນໜຶ່ງທີ່ຍັງຕໍ່ສູ້ ຫຼືວ່າດີ້ນລົນຢູ່. ມາເບິ່ງດ້ວຍກັນພີ່ນ້ອງ. ເຊິ່ງທິບກໍເຄີຍເປັນແມ່ຄ້າອອນລາຍມາກ່ອນໄດ໋. ດຽວຈະມາເວົ້າໃຫ້ຟັງທີຫຼັງເນາະ. ຕອນນີ້ມາເບິ່ງຄລິບກັນກ່ອນ. ນີ້ເປັນຄລິບ ແລ້ວກະເວລາແບບທໍ້ໆນະ ມາເບິ່ງກໍໂອເຄ ບໍ່ໄດ້ມີແຕ່ເຮົາເດ້. ນີ້ຍັງມີຫຼາຍຄົນທີ່ແບບວ່າອາດຈະຕໍ່ສູ້ຫຼາຍກວ່າເຮົາອີກກໍໄດ້. ນີ້ມາຟັງກັນເລີຍພີ່ນ້ອງ. ຂາຍອອນລາຍຈັ່ງໃດໃຫ້ເປັນໜີ້? ນະ ຕອນນັ້ນກໍຄືໜ້າຈະປະມານ ມາເລົ່າປະສົບການຂາຍອອນລາຍ. ຂໍຂອບໃຈຄລິບຈາກຊ່ອງໃຈທອງເນາະ ທີ່ວ່າເພິ່ນໄດ້ອອກມານຳສະເໜີຢູ່ແອັບຂຽວຂາວນີ້ເດີພີ່ນ້ອງ. ນີ້ແອັບນີ້ ຕອກໆ. ມາເລົ່າປະສົບການຂາຍອອນລາຍຈັ່ງໃດໃຫ້ເປັນໜີ້? ນະ ຕອນນັ້ນກໍຄືໜ້າຈະປະມານປີ 2022 ຫຼື 23 ນີ້ແຫຼະ. ແມ່ນໃຜຂາຍກໍລວຍ ແມ່ນໃຜຂາຍກໍມີລົດ ຕົວເອງກໍຄືຢາກມີ ຄືຢາກຮັ່ງຄືເຂົາຫັ້ນນະ. ຟາດໄປຢືມເງິນໄປຂາຍອອນລາຍ ຢືມເງິນໝູ່ມາເຮັດທຶນຫັ້ນນະ. ຕົວເອງກໍຄືຢາກລວຍຫັ້ນລະວ່າ. ພໍເອົາເຄື່ອງມາຂາຍກໍໄດ້ຂາຍຢູ່ດອກ ແລກໆຫັ້ນນະ. ເອົາເຄື່ອງມາຂາຍລັອດແລກກໍຄືໄດ້ຂາຍ ເຫັນເງິນເຫັນກຳໄລຢູ່. ຂາຍໆດົນໄປສອງສາມເທື່ອໜຶ່ງກໍຄືບໍ່ເຫັນກຳໄລ ບໍ່ເຫັນທຶນ ບໍ່ເຫັນອີ່ຫຍັງເລີຍ ຈົມທຶນຈ້າລັອດນັ້ນ. ລົງທຶນອີກລອບສອງກໍຄືບໍ່ຫຼາບໄດ໋ລອບໜຶ່ງຫັ້ນນະ. ລືມບອກວ່າລອບໜຶ່ງແມ່ນເຮົາໄດ້ຂາຍເສື້ອຜ້າເດີ ລອດສອງແມ່ນຂາຍຄຣີມ. ຂາຍໄປຂາຍມາໜ້າຕິດຊານ ບັດນີ້ ໂອ້ຕາຍແລ້ວ ເຮັດຈັ່ງໃດບັດນີ້ ໜ້າແມ່ຄ້າຜູ້ຂາຍຄຣີມກໍໜ້າຕິດຊານແຫຼະ ຊິໃຫ້ລູກຄ້າຊື້ໄດ້ຈັ່ງໃດ ບັດນີ້ກໍຄິດຢູ່ເດ້. ອອກຈາກຂາຍຄຣີມໄປປົວໜ້າຕິດຊານ ໝົດໄປ 6 ລ້ານກີບ ກໍຄືແບບວ່າເຈັງຕອນນັ້ນ. ປົວໜ້າຕິດຊານແລ້ວໆ ອີ່ຫຍັງແລ້ວໆ ກໍຄືມາຂາຍສະບູຕໍ່ບັດນີ້. ຂາຍໄປຂາຍມາ ຣີວິວໄປຣີວິວມາ ບັດນີ້ຣີວິວຈັ່ງໃດໃຫ້ໃສ່ສະບູໝົດເອງ ກໍຄືບໍ່ໄດ້ຂາຍລັອດນັ້ນຈ້າ ໃສ່ສະບູໝົດເອງເລີຍ. ແລກໆກໍວ່າຊິສັ່ງມາຂາຍ ເອົາໄປເອົາມາສັ່ງມາໃຊ້ເອງ. ເວົ້າງ່າຍໆກໍຄືບໍ່ເຫັນທຶນບໍ່ເຫັນກຳໄລ ເພາະວ່າໃຊ້ເອງເທົ່ານັ້ນໝົດປະໂຫຍດຕອນນັ້ນ. ມາຂາຍລັອດສາມ ບັດນີ້ກໍຄືເອົາເງິນລົງທຶນອີກ ກໍຄືມາຂາຍໂລຊັນ ຂາຍໄປຂາຍມາ ຜິວບາງ ບັດນີ້ເຫັນຮອດເສັ້ນເລືອດ ອອກແດດບໍ່ໄດ້ເລີຍ ກໍຄືແສບຮ້ອນເປັນຜື່ນຂຶ້ນ ຈຶ່ງໄດ້ຮູ້ວ່າຜິວເຮົາຕິດສານສະເຕຣອຍ ເອົາອີກແລ້ວບັດນີ້. ຕໍ່ມາກໍຄືໄປຮັກສາກ່ອນ ໂລຊັນອີ່ຫຍັງບໍ່ໃສ່ເລີຍ ບັດນີ້ໄປຮັກສານຳແພດຢ່າງດຽວ ກໍຄືໝໍເພິ່ນແນະນຳວ່າຫ້າມໃສ່ໂລຊັນທຸກຊະນິດ ເພາະອາດມີສານສະເຕຣອຍ ຫຼື ບາດຫຼອດ. ຮັກສາໄດ້ປະມານ 6 ເດືອນ ຜິວກໍດີຂຶ້ນ ອີ່ຫຍັງກໍດີຂຶ້ນ ໄປຂາຍຢ່າງອື່ນຕໍ່ຈ້າ. ຕໍ່ມາກໍຄວາມຄິດກໍຄືເຮົາຕ້ອງຂາຍຂອງກິນ ຂາຍໄປຂາຍມາກິນເອງ ເຢນລີ ກໍຄືຊື້ເຢນລີມາຂາຍ ຊື້ເຢນລີປະມານແກັດໜຶ່ງນີ້ແຫຼະ ເພື່ອເອົາມາຂາຍ ຂາຍໄປຂາຍມາກໍຄືກິນເອງ ພໍຣີວິວຫັ້ນນະ. ແກັດໜຶ່ງມີ 20 ແພັກ ກໍຄືກິນໄປແລ້ວ 15 ແພັກ ກໍຄືຕົກລົງກໍຄືບໍ່ເຫັນທຶນບໍ່ເຫັນກຳໄລແກັດນັ້ນ. ເຢນລີເຈັງແລ້ວກໍຊອກແນວອື່ນມາຂາຍຕໍ່. ຕໍ່ມາກໍຄືເຂົ້າວົງການຄຣີມອີກ ຍັງບໍ່ຫຼາບ ຕອນນັ້ນໜ້າຕົວເອງຕິດສານ. ຄວາມຄິດຕອນນັ້ນກໍຄືກູຊິຂາຍລັອດນີ້ ກໍຄືຫາຄຣີມດີໆ ຫາຄຣີມທີ່ບໍ່ມີສານ ແລະກໍໝູ່ແນະນຳວ່າມາຂາຍຢູ່ນີ້ນຳກູບໍ່ ກໍຄືແບບວ່າຄຣີມນີ້ປອດສານປອດໄພເດີ ເຈົ້າຂອງແບຣນຮັບປະກັນໄດ້ ເພິ່ນວ່າ. ຂາຍໄປຂາຍມາກໍຄືແມ່ຄ້າຕິດສານກ່ອນ. ລ່າສຸດຝ້າຢູ່ດັງກູຍັງເປັນທີ່ລະລຶກຢູ່ເລີຍ ດຽວນີ້ມັນຍັງບໍ່ຈາງ ກໍຍ້ອນວ່າຄຣີມປອດສານໝູ່ທີ່ກູແນະນຳນັ້ນລະວ່າ. ຝ້າກັບຮອຍສິວກໍຍັງຢູ່ເຕັມໜ້າຢູ່ປັດຈຸບັນນີ້ ກູບໍ່ຮູ້ກູຊິແກ້ທາງໃດລະ. ໜ້າຕິດຊານລອບສອງລອບສາມກໍຄືໄຫ້ເລີຍບັດນີ້ນະ ເພາະວ່າມັນເປັນຮຸນແຮງແລ້ວ ມັນເປັນຝ້າແລ້ວ ໄຫ້ຢ່າງດຽວບັດ. ຕໍ່ມາກໍຄືບໍ່ຫຼາບໄປຊອກຂາຍຂອງກິນວ່າຊັ້ນ ກໍຄືຮັບຫິ້ວເຄັກ ມີໃຜທີ່ຊື້ສັ່ງເຄັກໄດ້ ກໍຄືເຮົາຈະໄປສົ່ງໃຫ້ປະມານນັ້ນຫັ້ນນະ. ຫິ້ວໄປຫິ້ວມາເຮັດຈັ່ງໃດຈັກ ມື້ນັ້ນໄປລັກກິນຂອງລູກຄ້າ ກໍຄືເອົາເງິນສົ່ງໃຫ້ລູກຄ້າຄືນ ຕົວະວ່າແມ່ຄ້າເຮັດເຄັກພັງ ທີ່ແທ້ແລ້ວແມ່ຄ້າກິນຈ້າ. ນະ ຕອນນັ້ນກໍຄືຂາຍແອັບຟ້າຢ່າງດຽວ ບໍ່ໄດ້ຂາຍຕິກຕັອກເດີ. ຂາຍໄປຂາຍມາແອັບຟ້າບລັອກ ຫຼືວ່າແບນເຮົາເອງ. ແລະ ນະ ຕອນນັ້ນກໍຄືບໍ່ຮູ້ຊິເຮັດຈັ່ງໃດ ເຮັດຈັ່ງໃດຈຶ່ງໄດ້ຂາຍເຄື່ອງທີ່ເຮົາສະຕັອກຫັ້ນນະ. ໝູ່ກໍເລີຍແນະນຳວ່າຕັ້ງແອັບຟ້າໃໝ່ ຕັ້ງໃໝ່ ຕັ້ງໃໝ່. ແລ້ວພໍຕັ້ງແອັບຟ້າໃໝ່ແລ້ວ ກໍຄືຕັ້ງໄປຕັ້ງມາ ໂພສຂາຍໄປໂພສຂາຍມາ ເງິນທີ່ຢາກລົງທຶນມັນໝົດ ບັດນີ້ຕົ້ນທຶນໝົດແລ້ວ ບໍ່ຮູ້ວ່າຊິເອົາຕົ້ນທຶນມາແຕ່ໃສ ເພາະຂາຍເຄື່ອງກໍຄືບໍ່ເຫັນກຳໄລ ບໍ່ເຫັນຕົ້ນທຶນເລີຍ. ແລະ ໝູ່ກໍບອກວ່າ ມຶງຢືມກູກ່ອນໄດ້ບໍ່? ຢືມກູກ່ອນກໍໄດ້ ດຽວມຶງມີຄ່ອຍຈ່າຍ. ຕົວເອງກໍເລີຍຢືມໝູ່ໄປ ຢືມໄປຢືມມາກໍຄືບໍ່ເຫັນທຶນ ບໍ່ມີເງິນໃຊ້ມັນບັດນີ້. ນະ ຕອນນັ້ນຄືເຮົາຍັງເຮັດວຽກບ້ານຢູ່ເດີ ຕອນນັ້ນກໍໄດ້ ກໍເລີຍເວົ້ານຳໝູ່ວ່າ ກູບໍ່ຂາຍແມ່ມັນແລ້ວວ່າ. ໝູ່ກໍໃຫ້ກຳລັງໃຈອີກ ມຶງຢ່າຟ້າວທໍ້ ຄັນມຶງຊິລວຍ ມຶງຕ້ອງຂາຍຕໍ່ ມຶງຕ້ອງຟື້ນຕໍ່. ເຮົາກໍເລີຍຕອບໝູ່ວ່າ ຊິໃຫ້ກູລວຍຈັ່ງໃດ ເງິນທຶນກູຍັງບໍ່ມີແລ້ວດຽວນີ້ ທຶນທີ່ມຶງໃຫ້ຕອນນັ້ນກໍໝົດ ແລ້ວກູກໍຢືມມຶງລອບສອງກໍຍັງບໍ່ມີອີກ. ໝູ່ກໍເລີຍແນະນຳວ່າ ຖ້າມຶງຢາກຂາຍດີ ຖ້າມຶງຢາກຂາຍປັງ ມຶງໄປສ້າງຕົວຕົນຢູ່ໃນຕິກຕັອກແມ້. ນະ ຕອນນັ້ນກໍຄືເຂົາກຳລັງມີເທຣນເລື່ອງການເຕັ້ນ ຕົວເອງເຕັ້ນບໍ່ເປັນ ເຮັດຈັ່ງໃດບັດນີ້? ໝູ່ກໍບອກວ່າ ມຶງເຮັດຄອນເທັນແນວຕະຫຼົກໆ ຕົວເອງກໍເຮັດບໍ່ເປັນ ບັດນີ້ເຮັດຈັ່ງໃດບັດນີ້? ໝູ່ກໍບອກອີກວ່າ ຄອບເວີເຂົາ ຄອບເວີເຂົາ ຫຼິ້ນແຜນສ່ຽງ ແລະກໍເຮັດຕາມທີ່ໝູ່ບອກ ເຮັດໄປເຮັດມາເມື່ອຍທໍ້ ບໍ່ມີກຳລັງໃຈເລີຍ. ແລ້ວກໍເວົ້າກັບໝູ່ອີກວ່າ ກູຊິເຊົາແລ້ວ ກູຄ້ານເຮັດແລ້ວ ມຶງບໍ່ຕ້ອງປອບໃຈກູ ແລ້ວມຶງກໍບໍ່ຕ້ອງເວົ້າຫຍັງຫຼາຍ ກູຄ້ານເຮັດ ກູຊິນອນເວັນຢ່າງດຽວ. ກໍຄືພັກໄດ້ອາທິດໜຶ່ງນີ້ ຫຼື 2 ອາທິດນີ້ແຫຼະ ບໍ່ໂພສ ບໍ່ຫຍັງ ບໍ່ເຄື່ອນໄຫວໃນແອັບຟ້າ ບໍ່ເຄື່ອນໄຫວໃນຕິກຕັອກເລີຍ ຕໍ່ຊ່ວງເວລານັ້ນ ເພາະທໍ້. ເຂົ້າອາທິດທີສາມ ບັດນີ້ເຫັນເຂົາໂພສຂາຍສະບູລະເບີດຂີ້ໄຄ ກໍຄືຕົວເອງກໍຄືແບບວ່າ ໂອ້ ກູຂາຍອັນນີ້ກູຕ້ອງລວຍ ເພາະມັນຣີວິວງ່າຍຫັ້ນນະ. ພໍສັ່ງສະບູມາ ເພາະວ່າມັນເປັນສະບູລະເບີດຂີ້ໄຄ ຖູໄປຖູມາເຮັດຈັ່ງໃດບໍ່ຮູ້ ຖູໄປຈັ່ງໃດກໍບໍ່ອອກຂີ້ໄຄນະ ກໍໄດ້ຕ້ອງເອົາຂີ້ຫີນຫຸກເອົາ. ກໍຄືສະບູລັອດນັ້ນກໍຄືບໍ່ໄດ້ຂາຍ ຝາກໃຫ້ນ້ອງໃຊ້. ຕໍ່ມາກໍຄືຂາຍແລ້ວຄໍລາເຈນຜິວຂາວ ກິນຈັ່ງໃດບໍ່ຮູ້ ກິນຈົນເລືອດຈາງ. ຣີວິວຄໍລາເຈນຫຼາຍຈົນເຂົ້າໂຮງໝໍ ໝໍກໍເລີຍສັ່ງວ່າຫ້າມກິນຄໍລາເຈນຜິວຂາວ ເພາະມັນເຮັດໃຫ້ພາວະເລືອດຈາງເດີ. ແລະ ຄໍລາເຈນຕົວນັ້ນກໍຄືບໍ່ໄດ້ຂາຍເລີຍ ກໍຄືຖິ້ມຢ່າງດຽວ ເພາະວ່າຕົວເອງກໍຣີວິວກໍກິນບໍ່ໄດ້ແລ້ວຫັ້ນນະ. ຄັນຊິໃຫ້ນ້ອງກິນກໍຢ້ານນ້ອງເປັນຄືຕົວເອງແດ່ ກໍເລີຍບໍ່ກ້າໃຫ້ນ້ອງກິນ ກໍເລີຍຖິ້ມຢ່າງດຽວ. ຄໍລາເຈນຜ່ານແລ້ວ ຄໍລາເຈນຜິວຂາວຜ່ານໄປແລ້ວ ບໍ່ເຫັນທຶນ ບໍ່ເຫັນກຳໄລ. ຕໍ່ມາກໍຄືເຫັນເຂົາຣີວິວຢາສະຜົມ ຫຼືວ່າຢາສະຫົວນັ້ນອີກ. ເຂົາກໍບອກວ່າຂາຍດີ ຂາຍຄັກ ກຳໄລງາມ ກໍຄືຕົວເອງກໍຄືເປີດບິນມາຂາຍເລີຍ. ເປີດບິນມາຂາຍ 10 ຂວດ ກໍຄືຣີວິວຢ່າງດີ ກະວ່າຊິຕີຕະຫຼາດຢາສະຜົມໃຫ້ດີໆລະວ່າ. ຕໍ່ມາກໍຄືຜົມຫຼົ່ນແທ້ຫຼົ່ນວ່າ ຫວີບັດໃດເຕັມຫວີ ເຕັມຫວີ ແລະກໍບໍ່ກ້າຂາຍໃຫ້ລູກຄ້າຕໍ່ ກໍຄືຖິ້ມລ້າໆ. ຢາສະຜົມເຈັງແລ້ວ ບໍ່ເຫັນທຶນ ບໍ່ເຫັນກຳໄລ ກໍຄືເຈັງຢ່າງດຽວ. ຕໍ່ມາກໍຄືຮັບເສື້ອຜ້າມາຂາຍອີກ ຮັບເສື້ອຍືດ ຂາຍເສື້ອຜ້າ ໂພສຈັ່ງໃດກໍບໍ່ໄດ້ຂາຍ ໂພສຈັ່ງໃດກໍຄືບໍ່ໄດ້ຂາຍອີ່ຫຍັງເລີຍ. ກໍຄືທໍ້ແຫຼະ ຈັ່ງໃດກໍບໍ່ໄດ້ຂາຍແລ້ວ ກູບໍ່ໄດ້ຂາຍ ກູໃຊ້ແມ່ມັນໝົດປະມານ 20 ປາຍໂຕນີ້. ຄືເສື້ອຜ້າກໍຄືເຈັງ ບໍ່ເຫັນທຶນ ບໍ່ເຫັນກຳໄລອີກແລ້ວ. ຕໍ່ມາກໍຄືຊິມາຂາຍປີໂປ້ນັ້ນເອງ ຣີວິວກິນ ຣີວິວໃຊ້ ເຮັດຈັ່ງໃດກໍຄືກິນປີໂປ້ຈົນໝົດ. ກໍຄືປີໂປ້ນັ້ນກໍຄືບໍ່ໄດ້ຊື້ມາຂາຍ ກໍຊື້ມາກິນຢ່າງດຽວ. ເອົາງ່າຍໆ ກໍຄືສິ່ງທີ່ເອົາມາຂາຍຄືກິນເອງ ໃຊ້ເອງຈົນໝົດເລີຍ ບໍ່ມີທຶນ ບໍ່ມີກຳໄລ. ແລະ ຄລິບນີ້ກໍຄືແມ່ນໃຜທີ່ກຳລັງທໍ້ກັບຊີວິດ ກັບເມື່ອຍກັບຊີວິດ ກໍຄືມາເບິ່ງຄລິບຂ້ອຍໄດ້ເລີຍ. ກໍຄືຂ້ອຍສູ້ຊີວິດເອງ. ຂອບໃຈທີ່ມາເບິ່ງ. ເອົາ ອັນນີ້ໝົດໄປຄລິບໜຶ່ງ. ມາ ລາວມີຄລິບຕໍ່ ລາວເຮັດອັນບັນທຶກສຽງລົງຫັ້ນນະພີ່ນ້ອງ. ເພິ່ນກະເອົາພາບປະກອບທຳອາຫານ ມາເບິ່ງຄລິບຕໍ່ມາ. ຂາຍປີໂປ້ເຈັງແລ້ວຍັງບໍ່ຫຼາບໄດ໋ນະ. ຮູ້ຢູ່ແລ້ວວ່າລົງທຶນປີໂປ້ນັ້ນ ຈັ່ງໃດກໍບໍ່ໄດ້ກຳໄລແລ້ວ ກໍຄືບໍ່ຫຼາບ ຫາແນວອື່ນຂາຍຕໍ່ອີກ. ຄວາມຄິດຕອນນັ້ນກໍຄືຫາເກີບມາຂາຍ ເພາະວ່າເກີບເຮົາຍັງບໍ່ທັນເອົາມາຂາຍ ແລ້ວກໍຊອກແຫຼ່ງເກີບ ເກີບທີ່ເຂົາຂາຍລາຄາສົ່ງ ຫຼືວ່າຂາຍສົ່ງຫັ້ນນະ. ພໍເຈີແຫຼ່ງເກີບ ກໍເອົາເກີບມາຂາຍເລີຍບາດນີ້ນະ. ຕອນນັ້ນຍັງບໍ່ຮູ້ວ່າຊິເອົາເກີບຫຍັງມາຂາຍ ແລະກະຊ່ວງນັ້ນເໝາະແມະກັບສົງການ ກໍເລີຍເອົາເກີບສົງການມາຂາຍຊະ. ເອົາເກີບມາຂາຍລັອດແລກກໍຄືເຫັນທຶນເຫັນກຳໄລເລີຍ. ຄວາມຄິດຕອນນັ້ນກໍຄື ກູເຫັນທ່າທາງຄວາມລວຍຂອງກູແລ້ວວ່າ ອັນນີ້ແຫຼະທາງລວຍຂອງເຮົາ. ພໍເອົາລັອດສອງມາຂາຍເທົ່ານັ້ນແຫຼະ ປ້າ ບໍ່ເຫັນທຶນບໍ່ເຫັນກຳໄລ ເຈັງບາດນີ້. ພໍມັນເຈັງແລ້ວກໍຄືເອົາເກີບສ່ວນນັ້ນໄປໃຫ້ເດັກນ້ອຍ. ຕໍ່ມາກໍຄືມາຫັດໝາກໄມ້ມາຂາຍ. ໝາກໄມ້ທີ່ຂາຍນີ້ກໍຄືໝາກອາໂວກາໂດ ແລ້ວກໍໝາກມັງຄຸດນຳ. ໂພດຂາຍກໍຄືໄດ້ຂາຍເລີຍ ກໍຄືໄດ້ຂາຍອີ່ຫຍັງເຫັນກຳທຶນເຫັນກຳໄລຢ່າງດີ. ຕອນນັ້ນກໍຄືຄວາມຄິດກໍຄື ເອົາເທື່ອລະເລັກເອົາເທື່ອລະນ້ອຍປະສົມກັນ ຢ່າງໜ້ອຍເຮົາກໍໄດ້ລະວ່າ. ພໍມາລັອດສາມ ໝາກອາໂວກາໂດ ຟາກອ່ອນ ແລ້ວກໍບໍ່ແກ່ ແລ້ວກໍໂຕແກ່ກໍເນົ່າໂພດ. ໝາກໄມ້ກໍຄືບໍ່ໄດ້ກຳໄລເລີຍ ເຈັງຢ່າງດຽວ. ຕໍ່ມາກໍຄືຂາຍຄົວຊາ ອັນນວດໜ້ານັ້ນນະ ກໍຄືຄວາມຄິດຕອນນັ້ນກໍຄືຂາຍອັນນີ້ແຫຼະ ຊິກິນກໍກິນບໍ່ໄດ້ ຊິໃຊ້ກໍໃຊ້ບໍ່ໄດ້ ຂາຍອັນນີ້ແຫຼະ. ຂາຍຄົວຊາບັດຕີຕະຫຼາດບໍ່ເປັນ ບັດນີ້ຊິຣີວິວຈັ່ງໃດ? ກໍໃສ່ຄົວຊາຢູ່ ແຕ່ໃສ່ໄດ້ປະມານ 3-4 ວັນ ບໍ່ໄດ້ຂາຍເລີຍ ເພາະຕີຕະຫຼາດບໍ່ເປັນ ຕີຕະຫຼາດບໍ່ໄດ້ກໍເຈັງບັດນີ້. ຕໍ່ມາຂາຍຢາດີກະເພາະວ່າຊັ້ນ ຂາຍຢາດີກະເພາະ ບັດຢາກກິນໃຫ້ລູກຄ້າເບິ່ງ ຕົວເອງວ່າບໍ່ມັກລົດຊາດຢາດີກະເພາະ ບັດນີ້ຊິກິນກໍກິນບໍ່ໄດ້ ກິນບາດດຽວຮາກແຕກອອກ ກູບໍ່ຂາຍແມ່ມັນເລີຍ ແລ້ວຢາດີກະເພາະນີ້. ແລ້ວກໍຄວາມຄິດຕອນນັ້ນກໍຄື ເຮັດຈັ່ງໃດວະເຂົາຈຶ່ງໄດ້ຂາຍປັງ ເຮັດຈັ່ງໃດວະເຂົາຈຶ່ງຂາຍດີ. ຕໍ່ມາກໍຄືໄດ້ຍິນເຂົາວ່າ ອັນຍິ່ງເຮັດໂຄສະນາ ເຂົາວ່າຍິ່ງເຮັດແລ້ວເຮົາຊິຂາຍດີວ່າຊັ້ນ. ຕໍ່ມາກໍຄືຂາຍເຄື່ອງເດັກນ້ອຍ ຂາຍເຄື່ອງຫຼິ້ນເດັກນ້ອຍ ກໍສະຕັອກເຄື່ອງຫຼິ້ນເດັກນ້ອຍມາ ແລ້ວກໍຍິ່ງເຮັດໂຄສະນາ ກະວ່າຊິຂາຍຄັກໆ ລະວ່າຢ່າງໜ້ອຍໆກໍຄົນເຫັນ ກໍໄດ້ຊື້ນຳເຮົາ. ຍິ່ງເຮັດຈັ່ງໃດໃຫ້ບໍ່ໄດ້ຂາຍກໍຄືເຮົາເອງ. ນັ້ນນະ ຕອນນັ້ນກໍຄືຂາຍເຄື່ອງຫຼິ້ນເດັກນ້ອຍກໍຄືເຈັງເລີຍ ບໍ່ໄດ້ທຶນ ບໍ່ໄດ້ກຳໄລ ບໍ່ເຫັນຕົ້ນທຶນອີ່ຫຍັງເລີຍ ເຈັງຢ່າງດຽວ. ຂອງຫຼິ້ນເດັກນ້ອຍທີ່ສະຕັອກໄວ້ຫັ້ນກໍຄືຝາກໃຫ້ຫຼານຫຼິ້ນ ຫຼານກໍຫຼິ້ນຢ່າງດຽວ. ຕໍ່ມາກໍຄືຄິດທົບທວນຢູ່ວ່າ ເຮົາຊິຂາຍຫຍັງດີ ຂາຍຫຍັງກໍເຈັງ ຂາຍຫຍັງກໍເຈັງ. ແລ້ວກໍໝູ່ຜູ້ເກົ່າຫັ້ນແຫຼະແນະນຳວ່າ ມຶງລອງຂາຍໝາກມ່ວງບໍ່? ກໍເລີຍຖາມໝູ່ວ່າ ເອົາໝາກມ່ວງສຸກ ຫຼື ໝາກມ່ວງດິບ? ໝູ່ກໍບອກວ່າ ເອົາໝາກມ່ວງດິບຊະ ເຮັດແຈ່ວນ້ຳປາຫວານໃຫ້ເຂົານຳອີກເດີ. ເອົາໝາກມ່ວງມາເຮັດແຈ່ວແລ້ວ ກໍຄືຊວນດຽວມາເຮັດໂລດ. ຄວາມຄິດຕອນນັ້ນກໍຕ້ອງຕີການຕະຫຼາດດີໆແລ້ວວ່າ ຕີໄປຕີມາ ຕີຈັ່ງໃດບໍ່ຮູ້ ສອງຄົນກິນໝາກມ່ວງໝົດແກັດໜຶ່ງ. ກໍຄືໝາກມ່ວງກໍຄືບໍ່ເຫັນອີ່ຫຍັງເລີຍ ບໍ່ເຫັນຮອດຕົ້ນທາງຫັ້ນນະ. ກິນກ່ອນ ໝາກມ່ວງເຈັງແລ້ວ ອີ່ຫຍັງເຈັງແລ້ວ ກໍຊອກໝາກໄມ້ຂາຍຕໍ່. ກໍຄືຮັບໝາກພ້າວນ້ຳຫອມມາຂາຍ. ໂພດຂາຍໝາກພ້າວນ້ຳຫອມຢ່າງດີ ຖືກແມ່ຄ້າຕົວະເອົາເງິນໄປຟຣີໆ. ໝາກພ້າວນ້ຳຫອມນັ້ນກໍຄືເສຍຫົວໃຫ້ແມ່ຄ້າຄົນນັ້ນ ກໍຄືບໍ່ໄດ້ອີ່ຫຍັງເລີຍ ກໍຄືແມ່ຄ້າຕົວະເອົາເງິນ. ຂ້ອຍວົນວຽນກັບການຂາຍອອນລາຍ ໜ້າຈະປະມານ 3 ປີ ຫຼື 4 ປີນີ້ແຫຼະ ຢູ່ແບບນັ້ນຕະຫຼອດ. ຂາຍອອນລາຍນັ້ນກໍຄືບໍ່ມີເງິນເກັບ ບໍ່ມີເງິນໝູນ ບໍ່ມີອີ່ຫຍັງເລີຍ. ເງິນລົງທຶນແຕ່ລະເທື່ອກໍຄືເອົາເງິນຕົວເອງໄປ ແລ້ວກໍຢືມເງິນໝູ່ນຳແດ່. ອັນທີ່ຂາຍບາງອັນກໍໄດ້ກຳໄລ ບາງອັນກໍບໍ່ໄດ້ກຳໄລ ບາງອັນກໍຄືບໍ່ໄດ້ຮອດທຶນເລີຍ. ແມ່ນໃຜທີ່ກຳລັງຂາຍອອນລາຍ ຫຼື ກຳລັງສ້າງຕົວຕົນ ກໍຄືຢ່າຟ້າວທໍ້ເດີ ໃຫ້ສູ້ໆ ແລ້ວກໍຂອບໃຈທີ່ມາເບິ່ງຄລິບນີ້. ຕອນນັ້ນກໍຄືເວົ້າກັບໝູ່ເລີຍວ່າ ເຂົາຂາຍຈັ່ງໃດຄືໄດ້ລົດໄດ້ລາງ ເຮົາຂາຍຄືບໍ່ໄດ້ຫຍັງເລີຍ. ແລ້ວໝູ່ກໍບອກເລີຍວ່າ ເຮົາໄປບົນບໍ່ ຫຼືວ່າໄປຂໍພອນບໍ່. ຊ່ວງນັ້ນມີຫຍັງເຮັດກໍເຮັດໄປໂລດນະ ເພື່ອວ່າຢາກລວຍຫັ້ນນະ. ໝູ່ກໍພາໄປວັດໃດວັດໜຶ່ງຫັ້ນແຫຼະ ແຕ່ວັດນີ້ກໍມີຊື່ສຽງ ແລ້ວກໍຄົນດັງໄປໝູ່ຫຼາຍຄົນຢູ່ເດີ ແລ້ວກໍປະສົບຄວາມສຳເລັດ. ແລ້ວພໍໄປຮອດວັດນັ້ນກໍຄືຖືກຄູບາທ້ວງເລີຍ. ຄູບາທ້ວງວ່າ ເຮັດຫຍັງກະຢ່າແມ່ອອກເອີຍ ໃຫ້ໃຊ້ສະຕິ ໃຫ້ໃຊ້ມັນສະໝອງ. ຄວາມຄິດອອກຈາກວັດກໍຄືເວົ້ານຳໝູ່ ຄູບາເວົ້າໃຫ້ເຮົາໂງ່ບໍ່ເຮີ້ຍ? ແລ້ວໝູ່ກໍບອກເອີຍວ່າ ເອີ ກໍໂງ່ໝົດສອງຄົນເຮົານີ້ແຫຼະ ກະສົມແດ່. ແລະຄູບາເພິ່ນກະທ້ວງເອີຍວ່າ ຢາກລົງທຶນຫຍັງ ຢາກເຮັດຫຍັງກະໃຫ້ໃຊ້ສະຕິດີໆ ໃຫ້ເບິ່ງພື້ນຖານດີໆເດີແມ່ອອກ. ຕອນນັ້ນກໍຄືເບິ່ງພື້ນຖານຈັ່ງໃດວະ? ເຮັດຈັ່ງໃດຈຶ່ງລວຍ? ສະຖານະການຕອນນັ້ນກໍຄືຢາກລວຍຢ່າງດຽວ. ໃຜເຕືອນກໍບໍ່ຟັງນະ, ຊ່ວງນັ້ນກໍຄືຢາກລວຍ ຢາກລວຍຄືເຂົາຫັ້ນນະ, ເພາະວ່າເຂົາຂາຍອອນລາຍ ບໍ່ຮອດປີ ບໍ່ຮອດ 2 ປີກໍຄືລວຍ. ແລ້ວໝູ່ກໍບອກວ່າ ເອີ ຈັກໜ້ອຍມຶງກໍລວຍ ມຶງອົດເອົາ ມຶງອົດເອົາ. ໃນຕອນນັ້ນໝູ່ເຮົາກໍມີແຟນສັ່ງຂອງອອກມາຈາກຈີນ ວ່າພຣີອໍເດີຫັ້ນນະ, ສັ່ງໄປສັ່ງມາເຮັດຈັ່ງໃດບຸ ຖືກເຂົາຕົວະອີກລອບສອງ. ໃນຕອນນັ້ນກໍຄືຢາກທໍ້ແຮງ, ແຕ່ໝູ່ກໍບອກວ່າ ຢ່າທໍ້ ຢ່າທໍ້ ເຮົາໄປຊອກຊື້ຂອງກິນມາຂາຍຊະ. ຕໍ່ມາກໍຄືຮັບໝີ່ເຜັດເກົາຫຼີນັ້ນມາຂາຍ ຄືຕົ້ມກິນຈົນໝົດ ກໍຄືບໍ່ໄດ້ກຳໄລ ບໍ່ໄດ້ຫຍັງ ບໍ່ໄດ້ຕົ້ນທຶນອີ່ຫຍັງກັບມາ. ໝີ່ເຜັດເກົາຫຼີກໍຄືຕົ້ມກິນນຳໝູ່ຈົນໝົດເລີຍ. ໃຜທີ່ຄິດວ່າຂາຍອອນລາຍມັນງ່າຍນະ ເຈົ້າຄິດຜິດແລ້ວ ໂຄດ. ເອົາ ເປັນສອງຄລິບເນາະ ທີ່ວ່ານຳມາໃຫ້ເບິ່ງ, ແຕ່ວ່າມັນກະຊິມີອີກຄລິບໜຶ່ງໄດ໋ເນຍ ລາວກໍຈະມາເລົ່າຕໍ່ ເພາະວ່າ ລາວນັ້ນເຮັດຫຼາຍອາຊີບມານະ ແຕ່ວ່າອາຊີບຫຼັກໆລາວກໍຄືການເປັນແມ່ບ້ານເນາະ ຕອນນີ້ທີ່ທິບເບິ່ງຫັ້ນນະ. ເຊິ່ງອັນນີ້ທິບກໍຢາກເອົາມາເພື່ອເປັນແຮງບັນດານໃຈໃຫ້ຕົວເອງແດ່ ແລ້ວກໍໃຫ້ FC ເນາະ ທີ່ວ່າອາດຈະແບບເຮັດມາຫຼາຍອາຊີບ ຫຼືວ່າກຳລັງສູ້ຊີວິດຢູ່ໃນຕອນນີ້ເນາະພີ່ນ້ອງ. ກໍຄືວ່າບໍ່ໄດ້ມີແຕ່ເຮົາທີ່ສູ້ຊີວິດ ມີອີກຫຼາຍໆຄົນ ແຕ່ວ່າເຮົາກໍອາດຈະບໍ່ໄດ້ເຫັນໃນມຸມມອງຂອງເຂົາແຄ່ນັ້ນເອງ. ເຊິ່ງສາວອັນນີ້ລາວກໍຍັງເຮັດຕໍ່ໆໄປເດ້ນີ້ ແຕ່ວ່າລາວກໍຍັງບໍ່ໄດ້ປະສົບຄວາມສຳເລັດ ແຕ່ລາວກໍຍັງພະຍາຍາມ. ເປັນຫຍັງທິບຈຶ່ງເອົາຄລິບນີ້ມາໃຫ້ເບິ່ງນະພີ່ນ້ອງ? ທິບຢາກບອກວ່າແຕ່ກ່ອນນີ້ກໍເຄີຍອັນນັ້ນ ກໍເຄີຍຂາຍອອນລາຍຄືກັນ. ຄືທິບກໍເຮັດມາຫຼາຍອາຊີບຢູ່ເນາະ ແບບ ແຕ່ວ່າກໍຍັງບໍ່ສ່ຳລາວ. ຄືສະໄໝຕອນນັ້ນທີ່ທິບໄປຮຽນຢູ່ວຽງຈັນຫັ້ນນະພີ່ນ້ອງ ຕອນນັ້ນໄປຢູ່ນຳພີ່ນ້ອງ ທິບກໍໄປປູກເຫັດໄປອີ່ຫຍັງຂາຍ ແບບວ່າເພິ່ນເຮັດເຊື້ອເຫັດຂາຍນະ ໂອ້ຍ ທຸກ ທຸກແຮງ ຍອມຮັບວ່າທຸກ ທຸກອີ່ຫຼີເນາະ. ຄັນແມ່ນ FC ທ່ານໃດທີ່ເຄີຍເຫັນການຜະລິດເຊື້ອເຫັດ ຖົງເຫັດຂາຍນະ ຊິຮູ້ວ່າທຸກສ່ຳໃດ. ໃນຕອນນັ້ນກ່ອນທີ່ຈະຂຶ້ນປີ 2 ຫັ້ນນະ ປີທຳອິດນະ ທິບກໍຍັງໄປລ້າງແກ້ວໂຊດາຂາຍຢູ່ໃດ໋ ເອີຍ ບໍ່ແມ່ນລ້າງແກ້ວໂຊດາຂາຍ ລ້າງແກ້ວໂຊດາຮັບຈ້າງປ້າທີ່ຢູ່ວຽງຈັນ ແກ້ວໂຊດາທີ່ກິນຫັ້ນເດ້ພີ່ນ້ອງ ເຂົາເຈົ້າຈະເອົາມາໃສ່ເຊື້ອເຫັດເນາະ ກະລ້າງ 50 ແກ້ວ ເອີຍ 80 ແກ້ວ ໄດ້ຢູ່ 5000 5000 ຕອນນັ້ນ 1 ບາດເທົ່າ 250 ນະພີ່ນ້ອງ ຕອນນັ້ນໄດ້ຢູ່ 5000 ນະ ຕອນນັ້ນ 250 ກໍປະມານ 20 ບາດມັ້ງ 20 ບາດເທົ່າ 5000 ເນາະ ຕອນນັ້ນ. ໂອ້ ກະທຸກຢູ່ໄດ໋ນະ ແກ້ວດຽວນີ້ຫາ ດຽວນີ້ບໍ່ແນ່ໃຈ ເພາະວ່າປ້າກໍເຊົາເຮັດເຊື້ອເຫັດ ແຕ່ກ່ອນຫາເພິ່ນເຮັດເຊື້ອເຫັດນະ ເພິ່ນຈະເອົາແກ້ວໂຊດາມາໃສ່ ແກ້ວນະ ສ່ວນຫຼາຍເປື້ອນໆ ແບບເຂົາເຈົ້າຖິ້ມ ສ່ວນຫຼາຍນະ ກິນແລ້ວເຂົາກໍຖິ້ມ ແລ້ວກໍຄົນກໍໄປເກັບມາ ແລ້ວກໍມາສົ່ງຮ້ານຂອງເກົ່າຈັ່ງຊີ້ ມັນກໍເປື້ອນ. ຕໍ່ມາເກີດການຊື້ຂາຍຫຼາຍແລ້ວ ເຂົາກໍເກັບເປັນຢ່າງດີເດ້ ແບບກິນແລ້ວ ແລ້ວເຂົາກໍເກັບ ເກັບແລ້ວກໍຂາຍແມ່ນບໍ່? ມັນກະຊິແບບອັນນີ້ຂຶ້ນມາ ໃນຊ່ວງຫຼັງມັນກະຊິໃສໆ ສະອາດ ລ້າງງ່າຍ ແຕ່ວ່າຕອນນັ້ນທິບບໍ່ໄດ້ລ້າງແລ້ວ. ແລ້ວກະຕອນຮຽນກະຊິຈົບກະໄປຮັບຈ້າງເກັບຂໍ້ມູນ ບາງທີແບບມີຄົນຮູ້ຈັກເພິ່ນມາຮັບຈ້າງໃຫ້ທິບໄປສຳຫຼວດຂໍ້ມູນ ຢ່າງເຊັ່ນ ເຂົາເຈົ້າຊິຂາຍໄອ້ພວກເຄື່ອງດື່ມອີ່ຫຍັງນີ້ ເຂົາເຈົ້າກະຊິສຳຫຼວດຕະຫຼາດຫຍັງ ເຂົາເຈົ້າກະໃຫ້ເຮົາໄປສຳຫຼວດ ໄປເກັບຂໍ້ມູນ ກະໄປ ໄອ້ແຕ້ມແຜນທີ່ ຮັບຈ້າງກະແຕ້ມ. ແຕ່ກ່ອນນະ ທິບຈະຮຽນໃນໂປຣແກຣມ ArcGIS ຫຼືວ່າໂປຣແກຣມແຕ້ມແຜນທີ່ຫຍັງ ມັນເປັນການເກັບຂໍ້ມູນເບື້ອງຕົ້ນອີ່ຫຍັງຫັ້ນນະພີ່ນ້ອງ ນາຍຄູໃຫ້ໄປເຮັດກະໄປ. ແລ້ວກໍທີ່ຈິງອະ ສະໄໝຮຽນອະ ທິບຢາກອອກໄປທຳງານຫາເງິນແບບສົ່ງຕົວເອງຮຽນໄດ້ ແຕ່ວ່າແມ່ທິບອະເປັນຫ່ວງຄວາມປອດໄພເນາະ ຢາກໃຫ້ຢູ່ນຳພີ່ນ້ອງ ຈັ່ງໃດກໍຮູ້ສຶກວ່າອຸ່ນໃຈກວ່າ ທິບກໍເລີຍໄດ້ຢູ່ຊ່ວຍພີ່ນ້ອງຫັ້ນແຫຼະພີ່ນ້ອງ. ແລ້ວບັດນີ້ຫຼັງຈາກທີ່ຮຽນຈົບມາ ທິບກໍເຮັດວຽກເນາະ ແລ້ວຕອນເຮັດວຽກນະ ທິບກໍຫາອາຊີບອື່ນນຳເດ້ ກະຂາຍອອນລາຍຕອນນັ້ນພີ່ນ້ອງ. ຕອນນັ້ນທິບກະແບບວ່າຮັບສິ້ນມາຂາຍ ຮັບສິ້ນ ຜ້າສິ້ນ ສິ້ນລາວຈັ່ງຊີ້ນະ. ຕອນນັ້ນມັນຈະມີກຸ່ມ ມັນຈະມີແບບເຈົ້າມືທີ່ເຂົາເຈົ້າມີສິ້ນ ເຂົາເຈົ້າສະຕັອກສິ້ນ ແລ້ວເຂົາເຈົ້າຫາຊິຕັ້ງກຸ່ມ ຖ້າຜູ້ໃດຢາກສົນໃຈຢາກຂາຍ ກໍເຂົາຊິແອັດເຂົ້າກຸ່ມ ແລ້ວກໍເຂົາຊິຖ່າຍຮູບສິ້ນ ແລ້ວກໍໃຫ້ເຮົາເອົາໄປໂພສ. ບັດນີ້ເຮົາກໍເອົາໄປໂພສ ຫຼັງຈາກເຮົາໂພສຂາຍ ມີຄົນຊື້ ມີຄົນສັ່ງຊື້ ເຮົາກໍໄປເອົາສິ້ນແມ່ນບໍ່? ເຮົາກໍເອົາສິ້ນ ແລ້ວກໍໄປສົ່ງລູກຄ້າ ແລ້ວເຮົາກໍໄປເອົາເງິນນຳລູກຄ້າ. ສະໄໝນັ້ນຍັງບໍ່ມີການໂອນເງິນຫັ້ນນະພີ່ນ້ອງ ມີແຕ່ແບບຈ່າຍເງິນສົດ ເຮົາກໍຄືຕ້ອງໄປເອົາສິ້ນ ແລ້ວກໍໄປໃຫ້ລູກຄ້າ. ຕອນນັ້ນການຂາຍອອນລາຍຍັງບໍ່ໄດ້ບູມເດ້ ຕອນນັ້ນຊ່ວງແລກໆເນາະ ຕອນນັ້ນທີ່ເລີ່ມຂາຍ ກະໄດ້ຂາຍຢູ່ ຂາຍໄປຂາຍມາ ບັດນີ້ພີ່ນ້ອງ ຈົມທຶນ ຈົມທຶນຍ້ອນຫຍັງ? ຍ້ອນວ່າ ຄືເວລາລູກຄ້າສັ່ງວ່າເອົາສິ້ນແມ່ນບໍ່? ເຮົາກໍໄປຮັບສິ້ນ ບັດທີນີ້ລູກຄ້າປ່ຽນໃຈວ່າບໍ່ເອົາ ແຕ່ວ່າສິ້ນນະເຮົາໄປເອົາມາແລ້ວ ບັດນີ້ເຂົາພັດບໍ່ໄດ້ຈ່າຍເງິນເຮົາກ່ອນແມ່ນບໍ່ລະ? ເຂົາປ່ຽນໃຈ ເຮົາກໍເຮັດຫຍັງເຂົາບໍ່ໄດ້ ກະຫຼາຍຄົນຕົວະມາ ກໍເລີຍເຈັງ ກໍເລີຍເຊົາ. ນີ້ພີ່ນ້ອງ ການຂາຍອອນລາຍມັນບໍ່ໄດ້ງ່າຍເດ້. ແລ້ວກໍຕໍ່ມາທິບກໍເຮັດວຽກເນາະ ກໍເລີຍບໍ່ໄດ້ຂາຍອອນລາຍ ແລ້ວກໍຫວ່າງມາເຮັດຢູທູບນີ້ ກໍຫາອາຊີບອື່ນ ຢາກຂາຍອອນລາຍຢູ່ພີ່ນ້ອງ ຢາກຂາຍ. ເຫັນຊ່ວງຫວ່າງໃດນີ້ ຊ່ວງໂຄວິດມານີ້ ກໍເປັນຊ່ວງທີ່ທຸລະກິດອອນລາຍກຳລັງບູມເນາະ ກໍພະຍາຍາມຢາກຂາຍຢູ່ ຂາຍຂອງ ຈົນໄດ້ຂາຍອາຫານເສີມຊະນິດໜຶ່ງເນາະ ເປັນ ປັນຂອງຄົນໄທ ແບຣນອັນນັ້ນເດ້ພີ່ນ້ອງ. ເພິ່ນໄດ້ສາມີເປັນຄົນເກົາຫຼີເນາະ. ທິບກໍລົງທຶນຢູ່ 5 ລ້ານເນາະ ຕອນນັ້ນ 5 ລ້ານກໍປະມານສັກ 9,000 ບາດ ຫຼືວ່າ 10,000 ປະມານ 9,000 ບາດຊະເນາະ ຕອນນັ້ນ. ຂາຍພ້ອມກັບນ້ອງອູ ນ້ອງອູຂາຍກ່ອນ ເຫັນນ້ອງອູໄດ້ຂາຍດີ ແລ້ວທິບກໍເລີຍຖາມເພິ່ນ ລອງມາຂາຍ ເພາະວ່າທິບກໍສົນໃຈເນາະ ເພາະວ່າເປັນດີທັອກ ຕົວເອງກໍກຳລັງມັກຢາກດີທັອກຢູ່ພໍດີ ກໍເລີຍລອງມາຂາຍ. ກໍຂາຍຢູ່ ກໍໄດ້ຂາຍຢູ່ ແຕ່ວ່າດຽວນີ້ສິນຄ້ານະຍັງບໍ່ທັນໄດ້ເບິດຊ້ຳພີ່ນ້ອງ. ເພາະວ່າຫຍັງ? ເພາະວ່າຄືເຈົ້າຂອງແບຣນນະ ເພິ່ນບໍ່ໄດ້ເຮັດການຕະຫຼາດຊ່ອຍເນາະ ມີແຕ່ວ່າ ຖ້າແມ່ນຕົວແທນຄົນໃດທີ່ທຳຍອດບໍ່ໄດ້ ເພິ່ນກໍຕັດອອກແຕ່ການເປັນອີ່ຫຍັງເກາະ ເປັນຕົວແທນເລີຍນະ. ທິບກໍຄືກັນ ໂດນເຂົາເຈົ້າຕັດອອກ ທິບກໍເລີຍບໍ່ໄດ້ຂາຍຕໍ່ນັ້ນເອງ ແລະ ສິນຄ້ານັ້ນກໍບໍ່ທັນໄດ້ເບິດ. ຄືແບບທີ່ລາວເວົ້າເລີຍ ເຂົາເຈົ້າບໍ່ໄດ້ຖາມວ່າເຮົາຂາຍໝົດຫຼືບໍ່ ຂາຍດີຫຼືບໍ່ ເປັນຈັ່ງໃດ ໃຫ້ຊ່ວຍຫຍັງບໍ່ ມີແຕ່ເຂົາບອກວ່າຜູ້ໃດຂາຍບໍ່ໄດ້ຕັດອອກ. ທິບກໍໂດນເຂົາຕັດອອກ ແລ້ວກໍສິນຄ້ານັ້ນທິບກໍປະໄວ້ຫັ້ນແຫຼະພີ່ນ້ອງ. ຍັງຢູ່ ຍັງຫຼາຍຢູ່ ຍັງບໍ່ທັນໄດ້ທຶນຄືນຊ້ຳພີ່ນ້ອງ. ອັນນີ້ແມ່ນການຂາຍອອນລາຍ. ກະປະມານນີ້ເນາະ ສຳລັບຄລິບນີ້ຢາກນຳມາໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງເປັນແຮງບັນດານໃຈ ເຜື່ອວ່າຜູ້ໃດທີ່ກຳລັງສູ້ກັບຊີວິດຢູ່ ກະຢ່າເພີ່ມທໍ້ເນາະ. ບັນຫາມີໄວ້ໃຫ້ແກ້ ພີ່ນ້ອງເວົ້າໃຫ້ທິບຟັງຕະຫຼອດ. ກະຄລິບນີ້ກະປະມານນີ້ພີ່ນ້ອງ. ສຳລັບຄລິບນີ້ທິບກະຊິຈົບໄວ້ພຽງເທົ່ານີ້ເດີ. ຖ້າພໍ່ແມ່ພີ່ນ້ອງມີປະສົບການຫຍັງໃນຊີວິດທີ່ເປັນຄວາມຮູ້ ຫຼືວ່າມາແຊປະສົບການ ກະຢ່າລືມຄອມເມັນມາເດີພີ່ນ້ອງ ຊິຖ້າອ່ານ. ເຈີກັນໃໝ່ໃນຄລິບຕໍ່ໄປ. ສະບາຍດີ.